ໂດຍ ສະບາຍດີ, ມື້ນີ້ຈະມາແນະນຳໂຕໂມງ P80 ຈະມາແນະນຳການເຊື່ອມຕໍ່ກັບແອັບຂອງມັນເນາະ. ກ່ອນອື່ນໃຫ້ເຂົ້າໄປທີ່ Play Store ເພື່ອດາວໂຫຼດແອັບ ໂດຍ ໂຕນີ້ Dafit. ໂດຍ ຫຼັງຈາກ install ແລ້ວດຽວເຮົາຊິມາເຊື່ອມຕໍ່ກັບໂມງກັນເນາະ. ໂອເຄ ໃຫ້ເປີດແອັບຂຶ້ນມາແລ້ວກົດຍອມຮັບເນາະ. ອັນນີ້ຈະໃຫ້ໃສ່ເປັນຂໍ້ມູນສ່ວນຕົວຂອງເຮົາໄປເນາະ. ໃນທີ່ນີ້ຈະກົດ next ໄປກ່ອນ ແລ້ວກະກົດຍອມຮັບ ກົດຍອມຮັບ ກົດໄປເລື້ອຍໆ. ໂດຍ ແລ້ວທີນີ້ເຮົາກໍເຂົ້າມາທີ່ຮູບໄອຄອນຄົນຢູ່ລຸ່ມນີ້ເນາະ, ຕິກເຂົ້າໄປ. ໂຕນີ້ຈະເປັນໜ້າໂປຣໄຟຂອງແອັບເຮົາ. ນີ້ມີແຕ່ເຮົາມາກອກ ຫຼື ແກ້ໄຂຂໍ້ມູນຢູ່ນີ້ກໍໄດ້. ກັບມາໜ້າຂອງໂມງອີກເທື່ອໜຶ່ງ. ໂດຍ ໃຫ້ກົດ add device ໂຕນີ້. ໂດຍ ສັງເກດວ່າຊື່ບລູທູດຂອງມັນຈະຂຶ້ນມາເລີຍ. ອັນນີ້ເປັນເຄື່ອງ P80 ຂອງເຮົາ. ມີແຕ່ກົດຕິກເອົາ. ໂດຍ ໂອເຄ ແລ້ວກໍຖ້າໃຫ້ມັນເຊື່ອມຕໍ່. ໂດຍ ກໍງ່າຍໆຊ່ຳນີ້ເນາະ ສຳລັບການເຊື່ອມຕໍ່ໂມງ P80. ດຽວເຮົາມາເບິ່ງໂຕຕໍ່ໄປ ຄືການເປີດແຈ້ງເຕືອນໃຫ້ກັບໂມງ. ເຂົ້າບ່ອນ notification ໂຕນີ້ ກົດເຂົ້າໄປປຶບ ຖ້າຢາກແຈ້ງເຕືອນພວກໂທເຂົ້າອີ່ຫຍັງນະ ນີ້ກໍກົດຍອມຮັບໄປ ກົດຍອມຮັບໄປ. ພວກຂໍ້ຄວາມເຟສບຸກ ຕ້ອງໄດ້ມາເປີດຕົວນີ້ກ່ອນເນາະ ແຈ້ງເຕືອນຂອງໂທລະສັບຂອງເຮົາ. ໂອເຄ ກົດກັບຄືນໄປ. ຖ້າຈະເປີດຕົວໃດກໍເປີດໄປເນາະ, ແຕ່ຖ້າມັນລຳຄານເວລາເຂົາສົ່ງມາຫຼາຍ ເຮົາກໍປິດໄປກໍໄດ້ຕົວນີ້. ນີ້ກໍຈະເປັນຟີເຈີຄ່າວໆຂອງໂມງຂອງເຮົາ. ໂດຍ ນີ້ຖ້າຢາກຣີມູຟໂມງອອກ ເຮົາກໍກົດຣີມູຟຕົວນີ້ໄດ້ເລີຍເນາະ. ນີ້ຈະເປັນໜ້າແດັຊບອດຂອງໂມງ ຈະແຈ້ງເຕືອນ ແລ້ວກະບອກການວັດຂອງຫົວໃຈ, ການນອນ. ອັນນີ້ບໍ່ມີຂໍ້ມູນເນາະ ເພາະວ່າເຮົາຫາເຊື່ອມຕໍ່ໃໝ່. ຈະເປັນພວກຄວາມດັນເລືອດ, ອອກຊີເຈນໃນເລືອດ ໂດຍ ກະສະເຕັບການຍ່າງຂອງເຮົາວ່າມື້ນີ້ເທົ່າໃດເທົ່າໃດນະ. ໂດຍ ກະຈົບການຣີວິວພຽງເທົ່ານີ້ເນາະ. ຂອບໃຈສຳລັບການຕິດຕາມຮັບຊົມ. ໂດຍ ດຽວເທື່ອໜ້າຊິເອົາໂຕໃໝ່ມາເຊື່ອມຕໍ່ໃຫ້ເບິ່ງອີກ.